ສະບາຍດີພີ່ນ້ອງປ້ອງປາຍຊາວຢູທູບເນາະ ຫ່າງຫາຍໄປຈາກວົງການຢູທູບ ໂດນ ຂ່າວມາເລົ່າໃຫ້ທຸກຄົນຟັງເນາະ ສົດໆຮ້ອນໆເລີຍທຸກຄົນເອີຍ. ດຽວນີ້ເກີດຄວາມວຸ່ນວາຍຂຶ້ນກັບລາວ ແລະ ໄທເນາະ ລາວ ແລະ ໄທ ຍ້ອນຫຍັງ? ຍ້ອນວ່າມີສົງຄາມເກີດຂຶ້ນ ແລ້ວກໍຖິ້ມບອມຖິ້ມເບັມກັນ ແລະ ມີຂ່າວລືວ່າຈະເລີ່ມກັກຕຸນນ້ຳມັນ ແລະ ນ້ຳມັນຫາກຈະຂາດແຄນ ນ້ຳມັນຫາກຊິຂາດແຄນ. ພີ່ນ້ອງຊາວລາວກໍໂຫ່ໄປໃສ່ນ້ຳມັນຕັ້ງແຕ່ມື້ວານນີ້ເນາະ ມື້ວານນີ້ວັນທີເທົ່າໃດວະ? ມື້ວານນີ້ ວັນທີ 2 ຕັ້ງແຕ່ວັນທີ 2 ມື້ນີ້ກໍວັນທີ 3 ເນາະ ກໍຍັງໂຫ່ກັນໄປໃສ່ນ້ຳມັນຢູ່ ແລະ ກໍເຫັນຄລິບຂ່າວເນາະ ຄລິບຂ່າວເຂົາລົງໃນເຟສບຸກຫັ້ນແຫຼະ. ບໍ່ແມ່ນແຕ່ພີ່ນ້ອງຊາວລາວ ພີ່ນ້ອງຊາວໄທກໍແຕກຕື່ນ ກັກຕຸນນ້ຳມັນຄືກັນ ວ່າຢ້ານນ້ຳມັນຫັ້ນເບິດ ຢ້ານນ້ຳມັນຫັ້ນບໍ່ພໍພຽງຕໍ່ຄວາມຕ້ອງການເນາະ. ຊຶ່ງກໍມີເພຈຕ່າງໆປ່ອຍຂ່າວນຳແດ່ເນາະ ແລ້ວກໍມີບັກໂຈ້ນະ ປ່ອຍຂ່າວນຳແດ່ເນາະ ປ່ອຍຂ່າວວ່າ ປະເທດໄທນະເລີ່ມກັກຕຸນນ້ຳມັນແລ້ວ ເພາະສະນັ້ນປະເທດລາວກະໃຫ້ກັກຕຸນນ້ຳມັນ ຢ້ານເຂົາບໍ່ສົ່ງນ້ຳມັນ ຢ້ານໄທໃຫ້ບໍ່ສົ່ງນ້ຳມັນໃຫ້ລາວ. ແຕ່ຄວາມຈິງແລ້ວ ລາວນີ້ເນາະ ເອົານ້ຳມັນນະຈາກປະເທດຫວຽດນາມ ແລະກະຈີນ ແລະກະໄທ ກະຄືວ່າເຂດໃດໃກ້ຊາຍແດນປະເທດນັ້ນກະເອົາເນາະ. ຄືທາງສະຫວັນນະເຂດນີ້ກະເອົາທັງໄທ ແລະ ເອົາທັງຫວຽດນາມ ຄືທາງວຽງຈັນກະເອົາທັງໄທ ແລະ ເອົາທັງຫວຽດນາມ ແລະ ທາງປາກເຊກະເອົາທັງໄທທັງຫວຽດນາມ ແລະ ທາງເໜືອຂອງລາວກະເອົາທັງຈີນເນາະ ທັງຈີນ ທັງຫວຽດ ແລະກະທັງໄທເນາະ. ເພາະສະນັ້ນ ຖ້າສົມມຸດວ່າໄທບໍ່ສົ່ງ ລາວກໍຍັງມີນ້ຳມັນຈາກຫວຽດນາມ ນ້ຳມັນຈາກຈີນເນາະທຸກຄົນ ເພາະວ່າມັນມີສັນຍາຊື້ຂາຍກັນລະຫວ່າງປະເທດ ລະຫວ່າງລັດຖະບານກັບລັດຖະບານຢູ່ແລ້ວ ວ່າສັນຍາຊື້ຂາຍກັນນີ້ມັນຜູກຂາດມາແຕ່ໃດແລ້ວ ຕ້ອງສົ່ງ ຄັນບໍ່ສົ່ງເຮົາກໍມີສິດປັບໃໝ ບໍລິສັດນ້ຳມັນບໍ່ສົ່ງຕາມກຳນົດ. ເພາະວ່າຫຍັງ? ລາວຊື້ນ້ຳມັນແລ້ວ ລາວຕ້ອງໄດ້ຈ່າຍເງິນກ່ອນເດ້ທຸກຄົນ ລາວເຮົາຕ້ອງໄດ້ຈ່າຍເງິນກ່ອນ. ເພາະສະນັ້ນຢ່າສູ່ແຕກຕື່ນ ຕື່ນຕະໜົກກັນຫຼາຍເນາະທຸກຄົນເນາະ ແລະ ນ້ຳມັນນະ ມັນບໍ່ແມ່ນສິ່ງທີ່ຈະເອົາໄປເກັບຢູ່ໃນເຮືອນໃນຊານໄດ້ ມັນອັນຕະລາຍ. ສົມມຸດມັນໄປຖືກເປວໄຟຫັ້ນນະ ຫຼືວ່າມັນຂວ້ຳ ຂວ້ຳແລະພື້ນນີ້ນະ ມັນມີແດດສ່ອງອີ່ຫຍັງ ມັນຮ້ອນຫັ້ນນະ ມັນກໍຈະລຸກເປັນໄຟ ມັນຈະໄໝ້ເຮືອນທຸກຄົນເອີຍ. ໃສ່ເຕັມຖັງລົດໄວ້ແຫຼະ ແຕ່ລະຄັນ ແຕ່ລະຄັນ ແລ້ວກໍຄືພໍເນາະ ຄືພໍ ຢ່າໄປຊື້ເປັນຕຸກ ຢ່າໄປຊື້ເປັນຖັງເປັນຫຍັງໄວ້ເນາະ ມັນບໍ່ຂາດ. ເພິ່ນກໍຢືນຢັນແລ້ວວ່າມັນບໍ່ຂາດ ມັນກໍຈະມີການສົ່ງເລື້ອຍໆ ເລື້ອຍໆ ນ້ຳມັນຫັ້ນນະ ເພາະວ່າເຮົາບໍ່ໄດ້ອາໄສຢູ່ແຖວທີ່ເຂົາລົບລາກັນເນາະ ເຮົາຢູ່ນີ້ຫວຽດນາມ ຈີນ ໄທນີ້ເນາະ ມັນກໍຊິພຽງພໍຢູ່. ຄັນບໍ່ພໍ ຄັນຢ້ານບໍ່ພໍກໍໄປຊື້ລົດໄຟຟ້າຫັ້ນ ເຮືອນລະໜຶ່ງຄັນຫັ້ນ ມາຕຽມໄວ້ ຊິດີກວ່າໄປຊື້ນ້ຳມັນມາຕຽມໄວ້ໄດ໋ທຸກຄົນ ເພາະມັນອັນຕະລາຍ ນ້ຳມັນນັ້ນ ມັນສາມາດເກີດເປັນອັກຄີໄຟໄໝ້ເຮືອນໄໝ້ຊານໄດ້ເນາະທຸກຄົນເນາະ. ອັນນີ້ກະເປັນຂ່າວດ່ວນເນາະ ຊິເປັນນັກຂ່າວແຫຼະ ຂ່າວດ່ວນ ຂ່າວທັນເຫດການໃນຊ່ວງນີ້ເນາະ ແລ້ວເຮົາຊິເອົາພາບທີ່ເຮົາເອົາມາລົງປະກອບນະ ກໍຈະເປັນພາບທີ່ເຮົາໄດ້ມາຈາກເຟສບຸກເນາະທຸກຄົນເນາະ ເຟສບຸກ ຈາກເພຈຂ່າວຕ່າງໆ ເຊິ່ງບໍ່ໄດ້ມີການດັດແປະ ດັດແກ້ ດັດອີ່ຫຍັງເລີຍ ຫຼືຕົບແຕ່ງຫຍັງເລີຍ ຄືເປັນພາບປັດຈຸບັນນີ້ເນາະທຸກຄົນເນາະ. ໂອເຄ ຂອບຄຸນທຸກຄົນທີ່ຮັບຊົມຄລິບເຮົາເດີ ແລະຢ່າລືມ ຢ່າຂ້າມໂຄສະນາ ກົດໄລໃຫ້ເຮົາແດ່ເດີ. ດຽວຈະໄປແວະຫາເພື່ອນໆເດີ. ບາຍບາຍ.